ສະບາຍດີຊາວ. ແສງຕາເວັນເພິ່ງເລີ່ມສ່ອງຜ່ານຫີນປູນຂາວທີ່ຂຶ້ນສູງຢູ່ດ້ານຫຼັງຂ້ອຍ. ລົມເຢັນຂອງແຜ່ນດິນເລີ່ມລອຍຂຶ້ນມາຈາກຖ້ຳແຫ່ງນີ້, ສະຖານທີ່ອັນສັກສິດທີ່ຫຼົງໄວ້ຢູ່ໃນໃຈກາງຂອງເຜົ່າມົດເຈົ້າ, ປະເທດລາວ. ມື້ນີ້ຂ້ອຍບໍ່ໄດ້ຢືນຢູ່ຕໍ່ໜ້າຫີນ ແລະ ເງົາຢ່າງດຽວ, ແຕ່ຢືນຢູ່ຕໍ່ໜ້າປະຫວັດສາດເອງ. ນີ້ບໍ່ແມ່ນຖ້ຳທົ່ວໄປ. ນີ້ແມ່ນສະຖານທີ່ທີ່ບັນພະບຸລຸດຂອງພວກເຮົາເຄີຍເດີນຜ່ານ, ສະຖານທີ່ທີ່ອະດີດສະທ້ອນສຽງດ້ວຍຄວາມສະຫງົບ ແລະ ມີກຽດ. ໃນຝາຖ້ຳເຫຼົ່ານີ້ອາດຈະມີເລື່ອງລາວຂອງນັກຮົບ, ພະສົງ ແລະ ຊາວບ້ານ, ສຽງຂອງພວກເຂົາທີ່ເຄີຍຖືກເງີບໄປດົນແລ້ວ, ແຕ່ບໍ່ເຄີຍຖືກລືມ. ເມື່ອຂ້ອຍເປັນເດັກນ້ອຍ, ຂ້ອຍເຄີຍໄດ້ຍິນເລື່ອງລາວກ່ຽວກັບຖ້ຳແຫ່ງນີ້. ພໍ່ຂອງຂ້ອຍມັກເວົ້າວ່ານີ້ແມ່ນສະຖານທີ່ມີອຳນາດ, ສະຖານທີ່ທີ່ວິນຍານຂອງແຜ່ນດິນອາໄສຢູ່, ສະຖານທີ່ທີ່ຜູ້ກ້າຈະເດີນເຂົ້າໄປເພື່ອຫາປັນຍາ. ເວລານັ້ນຂ້ອຍຍັງບໍ່ເຂົ້າໃຈ. ແຕ່ມື້ນີ້ ເມື່ອມີປະສົບການຫຼາຍຂຶ້ນ ແລະ ມີຄວາມເຄົາລົບໃນໃຈ, ຂ້ອຍເຂົ້າໃຈແລ້ວ. ແຜ່ນດິນແຫ່ງນີ້ໄດ້ຮັບຮອງຄວາມເຈັບປວດ, ການຕໍ່ສູ້ ແລະ ການຢູ່ລອດຂອງພວກເຮົາ. ໃນປີ 1975 ພວກເຮົາຫຼາຍຄົນຕ້ອງອອກຈາກບ້ານເຮືອນຂອງຕົນ, ແຕ່ພວກເຮົາບໍ່ເຄີຍລະຖິ້ມຮາກຂອງຕົນ. ແລະ ຕອນນີ້ ຮາກເຫຼົ່ານັ້ນກໍຮ້ອງເອີ້ນໃຫ້ຂ້ອຍກັບຄືນ. ເມື່ອຕາເວັນຂຶ້ນ ແລະ ສ່ອງແສງໃຫ້ເຫັນເສັ້ນທາງຂ້າງໜ້າ, ຂ້ອຍຈະເຂົ້າໄປໃນຖ້ຳນີ້ດ້ວຍຄວາມຖ່ອມຕົນ. ຂ້ອຍບໍ່ໄດ້ມາເພື່ອຫາສົມບັດ ຫຼື ຊື່ສຽງ. ຂ້ອຍມາເພື່ອຫາຄວາມເຂົ້າໃຈວ່າພວກເຮົາແມ່ນໃຜ, ມາຈາກໃສ ແລະ ສິ່ງໃດທີ່ພວກເຮົາຕ້ອງສົ່ງຕໍ່ໄປ. ໃຫ້ການເດີນທາງນີ້ບໍ່ແມ່ນຂອງຂ້ອຍຄົນດຽວ, ແຕ່ເປັນຂອງພວກເຮົາທຸກຄົນ, ເປັນກ້າວຮ່ວມກັນເຂົ້າໄປສູ່ຄວາມຈື່ຈຳ, ສູ່ວັດທະນະທຳ ແລະ ສູ່ຈິດວິນຍານຂອງລາວ. ຂອບໃຈ.